ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຊີ້ນຳວຽກງານທີ່ສະໜາມບິນສາກົນບໍ່ແກ້ວ. ໃນຕອນບ່າຍວັນທີ 17 ມັງກອນ 2026, ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມຄະນະ ໄດ້ເດີນທາງໄປຢ້ຽມຢາມສະໜາມບິນສາກົນບໍ່ແກ້ວ ໃນໂອກາດທີ່ເຄື່ອນໄຫວຕິດຕາມຊຸກຍູ້ການພັດທະນາພື້ນຖານໂຄງລ່າງພາຍໃນແຂວງບໍ່ແກ້ວ. ການຢ້ຽມຢາມຄັ້ງນີ້ ໂດຍມີຈຸດປະສົງເພື່ອເສີມຂະຫຍາຍບົດບາດຂອງສະໜາມບິນໃນການພັດທະນາເສດຖະກິດສັງຄົມຂອງແຂວງບໍ່ແກ້ວ, ໂດຍການຕ້ອນຮັບ ແລະ ລາຍງານສະພາບການພັດທະນາຂອງທ່ານ ໂພພິລົມ ພົມມະລິນ ຮອງຜູ້ອຳນວຍການສະໜາມບິນສາກົນບໍ່ແກ້ວ. ໂອກາດດັ່ງກ່າວ, ທ່ານລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ເຂົ້າຊົມພື້ນຖານໂຄງລ່າງ ແລະ ການບໍລິການຕ່າງໆພາຍໃນສະໜາມບິນ ແລະ ໄດ້ຮັບຟັງການລາຍງານຈາກທ່ານຮອງຜູ້ອຳນວຍການສະໜາມບິນສາກົນບໍ່ແກ້ວ ເຖິງສະພາບລວມການດຳເນີນງານ, ຈຸດພົ້ນເດັ່ນ, ຂໍ້ສະດວກ ແລະ ສິ່ງທ້າທາຍຕ່າງໆ, ລວມທັງແຜນການໃນຕໍ່ໜ້າຂອງສະໜາມບິນສາກົນບໍ່ແກ້ວ. ຫຼັງຈາກນັ້ນ, ທ່ານ ເຫຼັກໄຫຼ ສີວິໄລ ໄດ້ສະແດງຄວາມຊົມເຊີຍຕໍ່ຜົນງານ, ໂດຍສະເພາະການປະກອບສ່ວນເຂົ້າໃນການເຊື່ອມໂຍງພາກພື້ນ ແລະ ສົ່ງເສີມການທ່ອງທ່ຽວ, ພ້ອມທັງໃຫ້ທິດຊີ້ນຳອັນສຳຄັນ ເພື່ອຍົກສູງປະສິດທິພາບຂອງການບໍລິຫານ, ຄວາມປອດໄພ, ການບໍລິການ ແລະ ການພັດທະນາບຸກຄະລາກອນລາວເຮົາ ເພື່ອສືບທອດປ່ຽນແທນ. ມີຂ່າວດີຈະມາບອກ, ສຳລັບໃຜສົນໃຈເຊົ່າພື້ນທີ່ຂາຍເຄື່ອງທຸກປະເພດ ແລະ ເຊົ່າພື້ນທີ່ປ້າຍໂຄສະນາຢູ່ຕະຫຼາດລາວ, ສົນໃຈສອບຖາມທີ່ເບີ 020-5838-9209. ສະຖານທີ່ຕັ້ງຢູ່ບ້ານສະພັງເມິກ, ເມືອງໄຊທານີ, ນະຄອນຫຼວງວຽງຈັນ.